ທັກທາຍສະບາຍດີຍາມເຊົ້າພີ່ນ້ອງ ມາເຝົ້າບັງຄະລາມ. ເຝົ້າບັງຄະລາມເດີພີ່ນ້ອງເດີ. ຢູ່ໄຮ່ຢູ່ນາຄືເກົ່າມື້ນີ້ນະ. ທັກທາຍສະບາຍດີເດີພີ່ນ້ອງເດີ ທັງໃນ ແລະ ຕ່າງປະເທດເນາະ. ມາ ຕື່ນເຊົ້າມາກັບຍາມກ່ຽວເຂົ້າແລ້ວພີ່ນ້ອງ ເຝົ້າບັງຄະລາມ. ວິຖີຊີວິດບ້ານນອກຄອກນາເຮົາເນາະພີ່ນ້ອງ. ອ້າວ ຝາກຊ່ອງຕາມພາສາບ້ານເຮົາແດ່ເດີພີ່ນ້ອງເດີ. ຝາກຊ່ອງນ້ອຍໆ ຄົນບ້ານນອກຄອກນາ. ໂອ້ ລົງເບິດເລີຍ ງານເຂົ້າ. ໂອ້ຍ ໂອ້ຍ ໂອ້ຍ. ໂອ້ຍ ມາພີ່ນ້ອງ. ທັກທາຍສະບາຍດີຍາມເຊົ້າໆເດີພີ່ນ້ອງເດີ ທັງໃນ ແລະ ຕ່າງປະເທດ. ຝາກເປັນກຳລັງໃຈເຊິ່ງກັນແລະກັນແດ່ພີ່ນ້ອງ. ເຂົ້າໃໝ່ພີ່ນ້ອງ ເຂົ້າໃໝ່ປາມັນເນາະຍາມນີ້. ໃຜແດ່ເຄີຍສຳຜັດບັນຍາກາດແບບນີ້ພີ່ນ້ອງ? ທັກທາຍສະບາຍດີເດີ. ໜາວ ເລີ່ມໜາວແລ້ວພີ່ນ້ອງ ເດືອນ 12 ແລ້ວເນາະ. ເດືອນ 12 ລາວພີ່ນ້ອງ. ລອງຊິມເບິ່ງພີ່ນ້ອງ. ຫອມພີ່ນ້ອງ. ຫອມໆ. ບັ້ງນ້ອຍພີ່ນ້ອງ ຕົວນີ້. ຊ່ວງນີ້ຍາກກ່ຽວເຂົ້າກ່ຽວນ້ຳພີ່ນ້ອງ ບໍ່ມີເວລາໄປຖ່າຍຄລິບເນາະ ກໍເລີຍເຮັດຄລິບໄອ້ຊີວິດປະຈຳວັນເລີຍ. ເປັນໃດເນາະ ຜູ້ຢູ່ທາງໄກນະ ຄິດຮອດບ້ານຮອດຊ່ອງບໍ່ພີ່ນ້ອງ? ສູ້ໆເດີ. ຖ້າໄປຊື້ເຂົາເຈົ້າກໍຊິໄດ້ແຕ່ເຄິ່ງບັ້ງເນາະ, ອັນນີ້ເຮົາຫາເອງໄດ້ເຕັມບັ້ງເລີຍເນາະ. ໂອ້ ກິນບັ້ງເຂົ້າຫຼາມຢູ່ໄຮ່ຢູ່ນາພີ່ນ້ອງ, ຟັງສຽງນົກສຽງກາ ສຽງໄກ່ປ່າ. ຄລິບນີ້ກໍບໍ່ມີຫຍັງຫຼາຍເດີ, ເອົາບັນຍາກາດກິນບັ້ງເຂົ້າຫຼາມຢູ່ໄຮ່ຢູ່ນາມາຝາກພີ່ນ້ອງ. ຝາກທັກທາຍສະບາຍດີຢູ່ໃນ ແລະ ຕ່າງປະເທດແດ່ເດີພີ່ນ້ອງເດີ. ຝາກເປັນກຳລັງໃຈ ກົດໄລກົດແຊ ຢ່າລືມຊັບສະໄຄຣບ໌ແດ່ພີ່ນ້ອງ, ໃຫ້ຊ່ອງຕາມພາສາບ້ານເຮົານີ້ຖືກອົກຖືກໃຈພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ຂອບໃຈທີ່ຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ.